ຈາກຕົ້ນທຶນພຽງແຕ່ 9 ຫຼຽນ ຫຼື 9 USDT ເຮົາສາມາດສ້າງ ຫຼື ພັດທະນາໃຫ້ເປັນ 900 USDT ຫຼືວ່າ 9000 USDT ໄດ້ພາຍໃນ 2-3 ເດືອນ ພຽງແຕ່ເຮົາມີຄວາມຮູ້ ແລະ ໃຊ້ຄວາມຮູ້ໃຫ້ເປັນ. ອັນນີ້ຈະມາເວົ້າເຖິງການຫາລາຍໄດ້ອີກຊ່ອງທາງໜຶ່ງໃນໂບຣກເກີ ຫຼືວ່າເວັບໄຊເທຣດ XR Trade ນັ້ນກໍຄືການເປັນ VIP ນັ້ນເອງ. ສຳລັບການເປັນ VIP Member ຫຼືວ່າເປັນແຟຣນໄຊ ຫຼືວ່າເປັນຕົວແທນຂອງເວັບໄຊໃນການເທຣດ, ພຽງແຕ່ເຮົາແຊຄວາມຮູ້, ແຊທິດທາງ, ແຊແນວທາງໃນການເທຣດ. ຖ້າວ່າມີທີມງານເຂົ້າມາສຶກສາ, ມີທີມງານເຂົ້າມາສະໝັກເທຣດຜ່ານລິ້ງ VIP ຂອງເຮົາ, ເຮົາກໍຈະໄດ້ຮັບຜົນຕອບແທນ, ເວົ້າງ່າຍໆກໍຄືຄ່າຄອມມິດຊັນໃນເວັບໄຊທີ່ວ່າແບ່ງໃຫ້ ລວມທັງໝົດເຖິງ 2.2%. ວິທີການເປີດ VIP ກໍແບບງ່າຍໆເລີຍ. ເຮົາຈະມາຮູ້ແນວທາງວິທີການເປີດ VIP ໃນເວັບໄຊ XR Trade ນຳກັນເລີຍ, ໄປເບິ່ງກັນເລີຍ. ກ່ອນທີ່ເຮົາຈະເປີດ VIP Member ເນັ້ນຢ້ຳໃຫ້ທຸກຄົນທຳການ KYC ຫຼື ຢືນຢັນຕົວຕົນເສຍກ່ອນ. ຖ້າວ່າຍັງບໍ່ KYC ນີ້ຈະບໍ່ສາມາດຖອນຫຼຽນອອກໄດ້ ຖ້າວ່າກໍລະນີມີຫຼຽນຢູ່ໃນລະບົບ. ເມື່ອທຳການ KYC ສຳເລັດແລ້ວ, ໃສ່ທຶນພຽງແຕ່ 9 USDT ເອົາເຂົ້າມາໃນລະບົບ, ແລ້ວຄລິກເຂົ້າທີ່ສາມຂີດດ້ານຊ້າຍສຸດ ແລ້ວຄລິກເຂົ້າທີ່ພັນທະມິດ. ອັນນີ້ຈະເປັນຄ່າສະໝັກ 9 USDT ເທົ່ານັ້ນ, ເຮົາຈະໄດ້ຮັບຄ່າຄອມມິດຊັນລວມແມ່ນ 2.2% ແລະ ກໍມີລາຍລະອຽດຫຼາຍຢ່າງອີກເນາະ. ຄລິກເຂົ້າໄປທີ່ສະໝັກ 9 USDT ນີ້ເລີຍ. ອັນນີ້ຈະເປັນເງື່ອນໄຂໃນການອັບເກຣດບັນຊີເປັນບັນຊີ VIP ໃສ່ພຽງແຕ່ 9 ຫຼຽນຈະໄດ້ຮັບສິດທິຜົນປະໂຫຍດ. ເຮົາຕ້ອງໄດ້ກົດຢືນຢັນໃນການຍອມຮັບກ່ອນ, ຄລິກເຂົ້າທັງສອງ. ເມື່ອຄລິກສຳເລັດແລ້ວ, ເຮົາພຽງແຕ່ໃສ່ລະຫັດທຸລະກຳ, ກົດໃສ່ລະຫັດທຸລະກຳເລີຍ, ໃສ່ລະຫັດທຸລະກຳ. ເມື່ອໃສ່ລະຫັດທຸລະກຳສຳເລັດຫົກໂຕແລ້ວ, ເຮົາກໍກົດຢືນຢັນທັນທີ. ເມື່ອເຮົາທຳການຊື້ VIP 9 ຫຼຽນສຳເລັດແລ້ວ, ພຽງແຕ່ເຂົ້າມາທີ່ພັນທະມິດນີ້, ເຮົາກໍຈະເຫັນໜ້າຕ່າງຂອງ VIP ຕົວນີ້. ອັນນີ້ຈະຢູ່ທີ່ເລເວວ 1 ຫຼືວ່າຢູ່ອັນດັບທີ 1, ມັນຈະມີຢູ່ເຖິງຫ້າເລເວວເນາະ. ອັນນີ້ກໍຈະມີລາຍລະອຽດຕໍ່ໆໄປ. ແລະ ຈຸດສຳຄັນໂຕນີ້ຈະເປັນລະຫັດອ້າງອີງຂອງເຮົາ ທີ່ວ່າເຮົາສາມາດໃຫ້ຄົນອື່ນໆສາມາດໃຊ້ລະຫັດອ້າງອີງໂຕນີ້ ຫຼືວ່າລິ້ງອ້າງອີງໂຕນີ້ໃນການສະໝັກຜ່ານສາຍງານນະ, ກໍຈະໄດ້ສ້າງລາຍຮັບໄດ້ເມື່ອມີຄົນທີ່ສະໝັກເທຣດ. ແລະ ກໍຈະເປັນຈຳນວນວອລຸ່ມ ປະລິມານການເທຣດ ລາຍລະອຽດຫຍັງຕ່າງໆ ໄດ້ທຳຄວາມເຂົ້າໃຈໃນພາຍຫຼັງ. ແລະ ຈຸດສຳຄັນທີ່ວ່າເຮົາຈະໄດ້ກໍຄືຄ່າຄອມມິດຊັນນີ້, ທຸກໆມື້ຄ່າຄອມມິດຊັນຈະຂຶ້ນມາຢູ່ນີ້. ຖ້າວ່າກໍລະນີມີສະມາຊິກໃນການເທຣດເນາະ, ຖ້າວ່າມີສະມາຊິກເທຣດ ແລ້ວກໍຈະໄດ້ຮັບຄ່າຄອມມິດຊັນທຸກ 7 ໂມງເຊົ້ານັ້ນເອງ. ນີ້ກໍຈະເປັນລະບົບທີ່ວ່າເຮົາສາມາດກວດເບິ່ງຜູ້ທີ່ສະໝັກຜ່ານເຮົາໂດຍກົງ, ກໍຈະມີຊື່ຂຶ້ນມາຢູ່ນີ້ເນາະ, ຊື່ຂຶ້ນມາຢູ່ນີ້. ແລະ ຈຸດສຳຄັນອີກຢ່າງໜຶ່ງຄືແຜນການຕະຫຼາດ. ໃນແຜນການຕະຫຼາດ ອັນນີ້ຈະເປັນແຜນທີ່ວ່າເຮົາຈະໄດ້ຮັບຄ່າຄອມມິດຊັນ, ກໍຄືຖ້າວ່າເປັນ G1 ຜູ້ທີ່ສະໝັກກັບເຮົາໂດຍກົງ ເຮົາຈະໄດ້ຮັບ 1.2% ແລ້ວກໍຈະມີຕໍ່ໆໄປເຖິງ G5 ກໍຄືສະໝັກຜ່ານສີ່ຄົນ ຫ້າຄົນ ຕໍ່ໆໄປ ເຮົາກໍຈະໄດ້ຮັບຄ່າຄອມມິດຊັນລວມເຖິງ 2.2%. ນີ້ກໍລາຍລະອຽດກໍສາມາດປຶກສາໄດ້ອີກຄັ້ງເນາະ. ອັນນີ້ກໍຈະເປັນວິທີການເປີດ VIP ແບບງ່າຍໆ. ສຳລັບການເປີດ VIP ຖືວ່າງ່າຍໜ້ອຍດຽວ, ຖ້າເບິ່ງຕາມເມື່ອກີ້ກໍຖືວ່າເຮັດເປັນແນ່ນອນ. ຫຼັງຈາກນັ້ນແລ້ວ ເຮົາກໍຕ້ອງມາຫາຄວາມຮູ້ໃສ່ຕົວເອງ ແລະ ແຊຄວາມຮູ້ເຫຼົ່ານັ້ນໃຫ້ຄົນອື່ນໆ ທີ່ວ່າສົນໃຈໃນການລົງທຶນ. ແຕ່ຢ່າລືມ ການລົງທຶນນີ້ແມ່ນມີຄວາມສ່ຽງເນາະ, ສຳລັບການລົງທຶນການເທຣດມີຄວາມສ່ຽງ. ເຮົາຕ້ອງໄດ້ສຶກສາຮຽນຮູ້ໃຫ້ດີ ແລະ ແຊແນວທາງທີ່ຖືກຕ້ອງ. ບໍ່ແມ່ນວ່າເປັນ VIP ແລ້ວຈະດຶງໃຫ້ຄົນມາເທຣດຢ່າງດຽວ, ເຮົາຕ້ອງແຊແນວທາງໃນການເທຣດທີ່ຖືກຕ້ອງ, ໃຫ້ຮູ້ວ່າການເທຣດມັນມີທັງໄດ້ ມີທັງເສຍ. ຍອມຮັບຄວາມສ່ຽງໄດ້, ມີທຶນເຢັນເທົ່ານັ້ນຈຶ່ງຄ່ອຍລົງທຶນ. ອັນນີ້ກໍຈະເປັນແນວທາງໜຶ່ງໃນການຫາລາຍໄດ້ອີກ. ຖ້າໃຜສົນໃຈກໍສາມາດສຶກສາຮຽນຮູ້ນຳກັນໄດ້. ແລ້ວພົບກັນໃໝ່ໃນ EP ຕໍ່ໄປ.